ສະໄໝແລ້ວພີ່ນ້ອງ ມື້ນີ້ໂອເອງຈະໄຂຄຳພະຍານຊີວິດທີ່ຂອບຄຸນພະເຈົ້າພີ່ນ້ອງ ມາຫວາດພັນໝາກມືພໍສົມຄວນ ຫວາດພັນໝາກມື ແລ້ວກະພີ່ນ້ອງນຳສວນມັນຕົ້ນທີ່ກຳລັງເຊນະພີ່ນ້ອງ ພີ່ນ້ອງຄຸຍນະ ແລ້ວກະນອກຈາກນີ້ແລ້ວກະ ອາມວຍສຽງໝອກລາຊາ ຢ່າເຊຄວາຍປໍຈຳສະນະ ມັນຕົ້ນຈຳ ແລ້ວກະເບື້ອມຂີ້ກະມະຊະຣອດ ໂອ ມັນຊຶ່ງເມັດສຽງແບບນີ້ແຫຼະ. ເມື່ອນອກຈາກນີ້ແລ້ວ ໂອ ກໍເຊໂດຍຄວາມເຊື່ອແທ້ໆ ແລ້ວກໍເຊໝອດມັນຕົ້ນ ຫຼື ຄວາຍປໍນີ້ ເຊແຕ່ລົດຕ່າງຢູ່ ກ່ອນກຸ້ງຄຸຍເນາະ ກໍຄຣາຍ ໂອ ລາຊາ ຄືບ້າລະເຕ ຫວາດປັນມືມື ໝົດຄວາຍປໍເຊກະຫານ ໂອ ກໍປະເລົາມາ ມາກຄົນລາວຢາໂອ ຂະໜາດມາຄົນຊ່ອຍໂອນຊຶມມື້ລືມນີ້ແລ້ວ ແຮງງານທີ່ຊ່ອຍໂອນຊຶມນີ້ເນາະ ກໍນອນລະໂອມຄົນບ້າ ເພາະວ່າຫວາດເມື່ອຈຶ່ງເຊ ເຮົາເຊເຊື່ອມັນ ໂອ ອາມວຍສຽງໃຫ້ໝອກລາຊາ ເບື້ອມຂີ້ກະມະຊະຣອດ ແຕ່ເນາະກໍບໍ່ຖືມສິ່ງທີ່ວ່າເລົາ ກໍໃນທີ່ສຸດພີ່ນ້ອງ ກໍເຊປຶບ ປະມານ 3 ໂມງ ຂຸດ 4 ໂມງ ເຣບໍ່ໂຫຍ ແຕ່ນ້ອງໂຈະເປີນ້ອງເອັດຢູ່ ນອກຈາກນີ້ເນາະກໍຂາຍຢູ່ ປະມານໜ້າ 6 ໂມງ ມີສຽງກຶດອີແລ້ວ ພີ່ນ້ອງ ລະ 8 9 ໂມງກະມະກໍເລີຍງັບເລີຍ ພີ່ນ້ອງ. ແລ້ວກໍບາງຄົນກໍລະ ເອ ມັນຊຶ່ງຄືເນີງ ແຕ່ລະໂອ ເມື່ອໂອມຄົນເນີງ ແຕ່ພະເຈົ້າມັນຈະມາຄົນໝອກໂອລາວນັ້ນນີ້ ຢາອາມວຍສຽງໝອກລາວເຊຈຳກະມະຊະຣອດ ຂະໜາດນາວາເປັນ 5 6 ເດືອນ ປາກມະຊະຣມະເອັດ ແຕ່ເອົາມາມື້ລືມນີ້ໂອຈຶ່ງຢູ່ເຊ ແລ້ວເຊແລ້ວເສື່ອມນີ້ກະມະກໍສະເໝີຂີ້ຄື ໂອ ຄຳພະຍານຊີວິດທີ່ອາເລື່ອງຈິງຕາຊີວິດນີ້ໂອ ທີ່ມາຄຳພະຍານສະເໝີ ຊຶ່ງໂອທີ່ຄຳພະຍານລຽນຕາຄລິບທີ່ອັນພີ່ນ້ອງເນີງ ພີ່ນ້ອງເຂົ້າໃຈ ແລະ ບາງຄົນກໍບໍ່ເຊື່ອກໍອາມຢາເມີ ແຕ່ວ່າສິ່ງທີ່ພີ່ນ້ອງເຊື່ອນີ້ ສິ່ງນີ້ຈະສຳເລັດເມື່ອເລື່ອງຈິງພີ່ນ້ອງ. ອາແມນ.